ອັນນີ້ກໍເປັນເຮືອນແພແຄມແມ່ນ້ຳທີ່ຂ້ອຍໄດ້ຈອງໄວ້ເນາະ. ສະຖານທີ່ຂ້າງໃນກໍໂອເຄຢູ່ໄດ໋ທຸກຄົນ. ຕຽງນອນເປັນສອງຄົນນອນ, ຫ້ອງແອເນາະ, ຫ້ອງນ້ຳຕິດທາງໃນເລີຍ, ສະອາດສະອ້ານດີເນາະທຸກຄົນ. ຮູ້ສຶກປອດໄພເລີຍແຫຼະເຂົ້າມາທາງໃນນີ້ເນາະ. ໂອ້ ມາຕາກຈົນແຫ້ງແລ້ວ. ເອົາ ທຸກຄົນ ຫຼັງຈາກມາຮອດກໍຜ່ອນເນາະ ກິນເຂົ້າກິນນ້ຳເນາະ ສັ່ງໝູກະທະ. ຜູ້ໃດຢາກມາ ມາໄດ້ເດີທຸກຄົນ ມ່ວນຫຼາຍ ມ່ວນຫຼາຍ. ຮະ? ຈ໊າເອ. ໂອ້ ໂອ້ ສຸດຍອດເລີຍ ສຸດຍອດເລີຍ. ເປັນນ້ຳທີ່ວ່າໃສ ແລ້ວກະເຢັນດີເນາະທຸກຄົນ ສະອາດສະອ້ານເດີ. ຂ້ອຍອາບມາແລ້ວ ບໍ່ເປັນຕຸ່ມ ບໍ່ຄັນ ບໍ່ຄາຍຫຍັງເນາະ. ແນະນຳໃຫ້ລົງໄດ້ ແຕ່ສ່ວນໃດຄົນໃດທີ່ເປັນພູມແພ້ກະຮັກສາຕົວເອງເອົາເດີທຸກຄົນເດີ ແລະກໍໃສ່ເສື້ອຊູຊີບກັນແດ່ທຸກຄົນ ເພາະວ່າຂ້ອຍລະດັບເທບແລ້ວ ຂ້ອຍຈະບໍ່ຈຳເປັນຕ້ອງໃສ່ເສື້ອຊູຊີບກໍໄດ້. ອໍ ກິນເຂົ້າຕອນແລງເນາະ ເຊຟນ້ຳຫວານ ໝູ 10 ຊັ້ນ.